ໃນວັນທີ 22 ມີນາ 2025 ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງ ໄດ້ຈັດພິທີປະດັບຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄື 22 ມີນາ 1955 ຫາ 22 ມີນາ 2025 ຂຶ້ນ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງບໍລິຄຳໄຊ, ມີບັນດາການນຳຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດພະແນກການ, ຂະແໜງການ, ກົມກອງອ້ອມຂ້າງ ແລະ ພະນັກງານອາວຸໂສບຳນານເຂົ້າຮ່ວມ. ໂອກາດນີ້ ສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ, ອີງຕາມກອງປະຊຸມຂອງກົມການເມືອງສູນກາງພັກ ຄັ້ງວັນທີ 26 ທັນວາ 2024 ກ່ຽວກັບການອະນຸມັດຍ້ອງຍໍຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ອີງຕາມໜັງສືສະເໜີຂອງອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ສະບັບເລກທີ 23/ອກຂຍ ລົງວັນທີ 11 ມີນາ 2025. ຄະນະເລຂາທິການສູນກາງພັກຕົກລົງປະດັບຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງບໍລິຄຳໄຊ ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ, ເຊິ່ງມີຈຳນວນທັງໝົດ 729 ສະຫາຍ, ຍິງ 39 ສະຫາຍ ທີ່ເປັນສະມາຊິກພັກບຳນານ ແລະ ສະມາຊິກພັກປະຈຳການ. ປະດັບໃຫ້ສະຫາຍເລຂາຄະນະບໍລິຫານງານພັກແຂວງ, ໃຫ້ສະຫາຍຄະນະບໍລິຫານງານພັກແຂວງ, ອະດີດຄະນະບໍລິຫານງານພັກແຂວງ, ອະດີດການນຳພັກລັດ 18 ສະຫາຍ, ຍິງສອງສະຫາຍ. ປະດັບໃຫ້ບັນດາສະຫາຍສະມາຊິກພັກປະຈຳການ ແລະ ສະມາຊິກພັກບຳນານຕາງໜ້າເຈັດຕົວເມືອງ ຈຳນວນ 22 ສະຫາຍ, ຍິງສີ່ສະຫາຍ. ສ່ວນທີ່ຍັງເຫຼືອ ທາງຄະນະຮັບຜິດຊອບແມ່ນຈະໄດ້ຈັດມອບທີຫຼັງຕາມເວລາອັນເໝາະສົມ.